ກ່ອນອື່ນເນາະ ກະຂໍກ່າວຄຳວ່າສະບາຍດີເນາະ ເຊິ່ງວ່າພວກເຮົາແມ່ນທີມງານໂຄງການສົ່ງເສີມການສຶກສາສິ່ງແວດລ້ອມ ແລະ ການປ່ຽນແປງດິນຟ້າອາກາດເນາະ ໂດຍພາຍໃຕ້ການຊີ້ນຳນຳພາຂອງກົມສົ່ງເສີມຄຸນນະພາບສິ່ງແວດລ້ອມ ຫຼືວ່າກະຊວງຊັບພະຍາກອນທຳມະຊາດສິ່ງແວດລ້ອມເນາະ. ເພື່ອໃຫ້ງານໃນຄັ້ງນີ້ມີຄວາມໝາຍຄວາມສຳຄັນຫຼາຍຂຶ້ນ, ເຮົາກໍຂໍເຊີນທາງທ່ານນາຍບ້ານຂອງພວກເຮົາເລີຍເນາະ, ທ່ານສົມສັກ ສິດທິເດດ. ເຈົ້າ, ຂໍເຊີນ. ຊຸມມື້ນີ້ ຖືວ່າມີສາມຈຸດປະສົງຫຼັກເນາະ. ຈຸດປະສົງອັນທີໜຶ່ງ ກໍເພື່ອໃຫ້ປະຊາຊົນ ແລະ ຊາວໜຸ່ມໃນເຂດປ່າສະຫງວນແຫ່ງຊາດນ້ຳປຸຍເນາະ ຮູ້ເຖິງຄວາມໝາຍຄວາມສຳຄັນຂອງພືດ ແລະ ສັດໃນປ່າໃຫ້ຫຼາຍຂຶ້ນເນາະ, ກໍຄືທາງທີມງານເພິ່ນໄດ້ແຈ້ງໄປຫັ້ນ. ແລະ ຈຸດປະສົງອັນທີສອງ ເພື່ອໃຫ້ປະຊາຊົນຮູ້ວິທີໃນການອະນຸລັກສິ່ງທີ່ມີຊີວິດໃນປ່າ ໂດຍສະເພາະພືດ ແລະ ສັດປ່າທີ່ໃກ້ຈະສູນພັນ ໃຫ້ເກີດຄວາມຍືນຍົງ. ເຈົ້າເນາະ, ການອະນຸລັກແມ່ນຫຍັງ ເຮົາກໍຊິມາຖາມທາງດ້ານອີ່ພໍ່ອີ່ແມ່ເຮົາຄືເກົ່ານີ້ແຫຼະເນາະ. ການອະນຸລັກແມ່ນຮັກສາໃຫ້ສັດປ່າ ຫຼືວ່າປ່າໄມ້ໃຫ້ຍືນຍົງຕະຫຼອດໄປ. ສິ່ງທີ່ມີຊີວິດຢູ່ໃນປ່າແມ່ນອີ່ຫຍັງ ຫຼືວ່າມີອີ່ຫຍັງແດ່ເນາະ? ເຮົາຈະມາຖາມທາງອີ່ພໍ່ເພິ່ນເລີຍ. ທີ່ມີຊີວິດຢູ່ໃນປ່ານີ້ກໍມີຫຼາຍອັນຫຼາຍແນວເລີຍເນາະ, ກໍຖືວ່າເປັນສັດສາວາສິ່ງເນາະ. ຂ້າພະເຈົ້າຊື່ສົມສັກ ສິດທິເດດ, ນາຍບ້ານບ້ານໂພນສະອາດ. ແຕ່ວ່າຂ້າພະເຈົ້າກໍພາກພູມໃຈເປັນຢ່າງຍິ່ງເນາະ ທີ່ວ່າທາງທີມງານລົງມາເຜີຍແຜ່ກ່ຽວກັບສິ່ງແວດລ້ອມຫັ້ນແຫຼະເນາະ, ເປັນຕົ້ນນີ້ກໍສາມຈຸດປະສົງຫຼັກຫັ້ນແຫຼະ ເພື່ອວ່າມາປູກຈິດສຳນຶກໃຫ້ພໍ່ແມ່ປະຊາຊົນຊາວບ້ານໂພນສະອາດຂອງພວກເຮົາ ຮູ້ໄດ້ການອະນຸລັກຮັກສາ ປົກປັກຮັກສາເນາະ ສັດນ້ຳສັດປ່ານີ້ນະ. ປະເທດລາວເຮົາກໍເປັນປະເທດໜຶ່ງທີ່ວ່າມີຄວາມອຸດົມສົມບູນ ຢ່າງທີ່ເຮົາຮູ້ວ່າຕັ້ງແຕ່ເໜືອຈົນຮອດໃຕ້ເນາະ. ທາງເໜືອຂອງພວກເຮົາກໍຍັງມີສັດຫຼາກຫຼາຍຊະນິດ, ບໍ່ວ່າຈະເປັນເກຍລົງມາ ກໍຈະມີໂຕທະນີບໍ ໂຕຊ້າງບໍ ຫຼືວ່າໂຕນາກນ້ຳ ໂຕໂຈນໂຂນຊີ້ເນາະ. ເຮົາຫຍັບລົງມາ ເຮົາກໍຍັງມີໂຕເສົາລາ ຫຼືວ່າເສືອລາຍ. ນອກຈາກນັ້ນລົງໄປທາງພາກໃຕ້ສຸດຂອງພວກເຮົາ ກໍຍັງຈະມີໂຕງູບໍ ຫຼາກຫຼາຍຊະນິດເລີຍເນາະ ສຳລັບປະເທດລາວຂອງພວກເຮົາ. ເພາະວ່າກິດຈະກຳສະເພາະໄດ້ຮັບຮູ້ຈາກທາງທີມງານລົງເຜີຍແຜ່ມື້ນີ້ນີ້ ກໍຖືວ່າອັນໜຶ່ງນີ້ ເນັ່ງຝ້າຍເນາະ ເນັ່ງເສັ້ນເຊືອກຫັ້ນນະ ທຸກສິ່ງທຸກຢ່າງ ເປັນຕົ້ນວ່າ ເປັນສັດ ເປັນພືດຜັກ ມັນກໍຂຶ້ນກັບປ່າໄມ້ໝົດ ທັງໝົດຫັ້ນນະເນາະ ເປັນສູນກາງໃຫ້ແກ່ບັນດາພືດຜັກ ແລະກໍສັດສິ່ງຫິງສາ ແລະກໍສັດນ້ຳສັດປ່າ ແຫຼ່ງນ້ຳ ອັນນີ້ມັນຂຶ້ນກັບປ່າໄມ້ເປັນສູນກາງ. ໃນປັດຈຸບັນນີ້ມັນມີຄວາມແຕກຕ່າງຫຼາຍຈາກເມື່ອກ່ອນ, ແຕ່ເຊັ່ນລູກ ແຕ່ເຊັ່ນພໍ່ປູ່ແມ່ຍ່າບໍ ພໍ່ເຖົ້າແມ່ເຖົ້າເຮົາແຕ່ກ່ອນເນາະ. ເຮົາມາເບິ່ງນຳກັນວ່າຍ້ອນຫຍັງມັນຈຶ່ງມີການຕົກຢູ່ໃນອັນຕະລາຍ, ກະຢ່າງທີ່ເຮົາສັງເກດເບິ່ງຮູບນີ້ເນາະ. ກິດຈະກຳການຈົກໄຮ່ເນາະ ຈົກໄຮ່ ມັນກະໄດ້ສະທ້ອນເຖິງແນວຄິດຫັ້ນແຫຼະເນາະ. ຄັນຖ້າວ່າປ່າໄມ້ເຮົາດົກໜາ ມີຄວາມຊົມຊື່ນ ສົມມຸດວ່າເຮົາຕ້ອງການອັນໃດ ມັນກໍໄດ້ອັນນັ້ນຊີ້ນະເນາະ ຈົກໄຮ່ຫັ້ນນະ. ອັນນີ້ຖືວ່າແມ່ນລັກສະນະປູກຈິດສຳນຶກໃຫ້ເຮົາຄົ້ນຄິດ. ສູນເສຍສິ່ງທີ່ມີຊີວິດຢູ່ໃນປ່ານີ້ ສົ່ງຜົນກະທົບຕໍ່ການດຳລົງຊີວິດ ຂອງຄົນເນາະ ມັນສົ່ງຜົນກະທົບຄືແນວໃດເນາະ. ຍົກຕົວຢ່າງຄືໃນຮູບນີ້ເນາະ ເຮົາເຫັນເນາະ ການບຸກເບີກປ່າໄມ້ເນາະ ປ່າໄມ້ນີ້ກໍເປັນໜຶ່ງໃນສິ່ງທີ່ມີຊີວິດເນາະ. ເຊັ່ນວ່າເຮົາໄປຕັດໄມ້ທຳລາຍປ່າເກີນຂອບເຂດເນາະ ຈະເຮັດໃຫ້ເນາະ ສັດປ່ານີ້ຂາດທີ່ຢູ່ອາໄສ. ການອະນຸລັກສິ່ງທີ່ມີຊີວິດໃນປ່າ ແມ່ນອີງໃສ່ການປົກປັກຮັກສາຖິ່ນທີ່ຢູ່ອາໄສເນາະ. ແນ່ນອນເນາະ ຖ້າຫາກເຮົາຊິໄປອະນຸລັກສິ່ງທີ່ມີຊີວິດຢູ່ໃນປ່າ ເປັນຕົ້ນວ່າສັດປ່າ ຫຼືວ່າພືດປ່າ ອັນຫຼັກໆ ເຮົາກໍຕ້ອງປົກປັກຮັກສາຖິ່ນທີ່ຢູ່ອາໄສຂອງມັນເນາະ. ຍົກຕົວຢ່າງວ່າສັດປ່າຈັ່ງຊີ້ ມັນຢູ່ໃນປ່າ ບັງເອີນເຮົາພັດພາກັນໄປທຳລາຍປ່າໄມ້ ໄປບຸກເບີກຈົນໝົດ ມັນກໍບໍ່ມີບ່ອນຢູ່ເນາະ. ອັນທີໜຶ່ງກໍຄືວ່າ ການລ່ານີ້ ວິທີການເນາະ ກໍຄືຄວນໃຊ້ອາວຸດທີ່ວ່າປະຖົມປະຖານ ຫຼືວ່າພື້ນບ້ານ ດັ່ງໃນຮູບນີ້ ເພິ່ນໃຊ້ໜ້າ ແມ່ນບໍ່ ໃນການຍິງເນາະ ຫຼືວ່າໃຊ້ອາວຸດຕ່າງໆ ທີ່ວ່າບໍ່ສົ່ງຜົນກະທົບໃຫ້ສັດປ່າມີການສູນພັນ ຫຼືວ່າຫຼຸດໜ້ອຍຖອຍລົງເນາະ. ໂຕຕໍ່ມາຄື ໂຕນີ້ບໍ່ຄວນລ່າໃນລະດູທີ່ວ່າມັນແຜ່ພັນເນາະ ຫຼືວ່າຖືພາ ເຊັ່ນເຮົາເຫັນໃນເນາະ ມີແມ່ແດ່ ມີລູກແດ່ເນາະ ຍິງເຕີມແມ່ມັນຕາຍ ລູກມັນບໍ່ມີເນາະ. ກວາງ ທະນີ ທຸກຊະນິດເນາະ ແມ່ນເພິ່ນຫວງຫ້າມເນາະ ໂຕນີ້ບໍ່ໃຫ້ລ່າ. ໂຕຕໍ່ມາຄືປະເພດຂອງສັດເລືອຄານເນາະ ມີຢູ່ເກົ້າຊະນິດ ເປັນຕົ້ນວ່າ ເຕົ່າຄຳ ປາຟາໄລ ງູເຫຼືອມ ງູຈົງອາງ ງູຫຼາມ ແລະກະອື່ນໆເນາະ ກໍມີຢູ່ຫົກຊະນິດເນາະ ຕົວຢ່າງ ປາບຶກ ປາເສືອ ປາແມວ ປາກວາງ ປາເລີມເນາະ. ອັນນີ້ແມ່ນພວກສັດນ້ຳປະເພດໃຫຍ່ເນາະ. ແລະ ໂຕຕໍ່ມາ ສັດເຄິ່ງບົກເຄິ່ງນ້ຳເນາະ ມີຢູ່ໜຶ່ງຊະນິດເນາະ. ປະເພດນີ້ກະແບ່ງອອກເປັນຄືກັນກັບປະເພດທີໜຶ່ງເນາະ. ບັດນີ້ມາເບິ່ງປະເພດທີສາມເນາະ ສັດນ້ຳສັດປ່າປະເພດທົ່ວໄປເນາະ. ປະເພດທົ່ວໄປໝາຍຄວາມວ່າເປັນສັດທີ່ວ່າສາມາດຈະເລີນເຕີບໂຕ ຫຼືວ່າຂະຫຍາຍພັນໄດ້ຫຼາຍເນາະ ຕາມທຳມະຊາດເອງເນາະ. ຖືວ່າມາຮອດນີ້ ການລົງເຮັດວຽກຂອງຄະນະທີມງານກໍຖືວ່າໄດ້ໝົດເທົ່ານີ້. ທ້າຍນີ້ຂ້າພະເຈົ້າຂໍປິດກອງປະຊຸມນັບແຕ່ເວລານີ້. ຂໍຂອບໃຈ. ບໍ່ຕັດໄມ້ທຳລາຍປ່າ, ເອົາແຕ່ພໍກິນ, ບໍ່ເອົາໝົດ ແລະ ບໍ່ລ່າສັດທີ່ໃກ້ຈະສູນພັນ. ມີຄົນຮ່ວມມືກັນ, ຊ່ວຍກັນ, ມີນັກຮຽນ, ພໍ່ແມ່, ຄູ, ຮັກສາປ່າໄມ້. ເດັກເກດອາຍຸນີ້ກໍຖືວ່າເຮົາໄດ້ມາສຶກສາແນວຄິດໃຫ້ນັກຮຽນຮູ້ເນາະ ກ່ຽວກັບການອະນຸລັກຮັກສາສິ່ງແວດລ້ອມ. ນີ້ມັນເປັນຜົນດີທີ່ສຸດເນາະ ເພາະວ່າມັນໄດ້ປູກຈິດສຳນຶກໃຫ້ນັກຮຽນຫັ້ນຮູ້ແຕ່ເບື້ອງຕົ້ນໄປເນາະ ເຂົ້າໃຈແຕ່ເບື້ອງຕົ້ນ ແລ້ວເຂົາເຈົ້າກໍຈະໄດ້ໄປສຶກສາຕໍ່ພໍ່ຕໍ່ແມ່ເນາະ ເຂົ້າໃຈກ່ຽວກັບການປົກປັກຮັກສາສິ່ງແວດລ້ອມ ເພາະວ່າສິ່ງແວດລ້ອມນີ້ເປັນສິ່ງທີ່ເຮັດໃຫ້ເຮົາມີຊີວິດຢູ່ໄດ້ດີຫັ້ນແຫຼະເນາະ ເພາະວ່າທຸກຄົນເຮົານີ້ມັນຕິດພັນກັບສິ່ງແວດລ້ອມ ຢູ່ກັບສິ່ງແວດລ້ອມ ແລ້ວກະຮຽກຮ້ອງໃຫ້ນັກຮຽນ ກໍຄືປະຊາຊົນບັນດາເຜົ່ານີ້ແຫຼະເນາະ ພ້ອມກັນອະນຸລັກສິ່ງທີ່ເຮົາມີແລ້ວ ກະໃຫ້ມັນຍືນຍົງຄົງຕົວ. ດອກມັນເຮົາກິນໄດ້ແລ້ວ ເຮົາເອົາໄປເຮັດບຸນ ເວລາເຮົາບຸນສົງການ ເຮົາເອົາໄປໃສ່ ເຮົາເອົາໄປຫົດພະຫົດນ້ຳໄດ້ແລ້ວ ມັນຍັງໃຫ້ຫຍັງເຮົາເດ້ ເຮັດໂຕະເຮັດຕັ່ງ ແລ້ວຕົ້ນນ້ອຍໆນັ້ນນີ້ ແລ້ວເຮົາຈຶ່ງເອົາໄປດັງໄຟໄດ້ແມ່ນບໍ່? ແມ່ນ. ພະຍາຍາມເວົ້າໃຫ້ເຂົາຮູ້ເຫດຜົນຂອງມັນ, ຜົນຮ້າຍຜົນເສຍ ແລະ ຜົນດີ, ເວົ້າເລື່ອງປ່າໄມ້ ຫຼືວ່າສັດປ່ານີ້ນະ.